ອ້ ອັນນີ້ແຫຼະຂອງແທ້ນະ ດ້ວງໜໍ່ໄມ້. ໂອ້ ໂຕໃຫຍ່ ໂອ້ ອຸ້ຍ ນີ້ເດ້ ອັນມັນລົກກັດໜໍ່ໄມ້ນີ້ນະ. ອັນນີ້ກໍແຊບຄືກັນເດີ ແມງອັນນີ້ນະ ແມ່ຂ້ອຍມັກກິນ. ໂອ້ຍ ມັນຊິບິນໄດ້ນີ້ ໂອ້ຍ ໂອ້ຍ ມັນກັດ ກະດ້ວງໜໍ່ເຂົາເອີ້ນນະ ແຊບເດີພີ່ນ້ອງ. ເຮົາຊິເອົາເມືອເຮັດໜໍ່ໄມ້ຖົງ ເອົາໄວ້ກິນຍາມແລ້ງ. ອູ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະພາພີ່ນ້ອງເນາະ ມານາຂອງພໍ່ເຖົ້ານຸ່ນເນາະ ໃນຮອບຫຼາຍໆມື້ເນາະ ທີ່ເຮົາບໍ່ໄດ້ມາແຖວນາຂອງພໍ່ເຖົ້າ ເພາະວ່າຊ່ວງນີ້ກໍຄືເປັນຊ່ວງທີ່ແບບວ່າຝົນຕົກເກືອບວ່າທຸກມື້ຢູ່ບ້ານເຮົາເນາະ. ອັນນີ້ແມ່ນຝົນຕົກຫາກະເອື້ອນເນາະ ແລ້ວຈຶ່ງພາກັນຂີ່ລົດມາແບບທຸລັກທຸເລ ກໍຄືນຸ່ນກັບນ້ານຸ່ນມາ ຊິມາໃສ່ປຸ໋ຍເນາະ ໃສ່ປຸ໋ຍຢູ່ນາເຂົ້າ ເພາະວ່າອັນຊ່ວງກ່ອນໆຫັ້ນນະ ໄຖນາລາດນາ ກໍຄືບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງເລີຍຂອງນ້ານຸ່ນຫັ້ນນະ. ແລ້ວບັດນີ້ລາວວ່າລອງຊິໃສ່ປຸ໋ຍເບິ່ງ ເພື່ອຊິໄດ້ຫຼາຍຄືຂອງຄົນອື່ນ ເພາະວ່າອັນຂອງນ້າບ່າວນີ້ ລາວໃສ່ອັນປຸ໋ຍຕາກະຕ່າຍຂອງໄທຫັ້ນນະ ຕັ້ງແຕ່ອັນຕອນອັນໄຖລາດຫັ້ນແລ້ວ ແຕ່ວ່າຂອງນ້ານຸ່ນນີ້ຍັງບໍ່ໄດ້ໃສ່ຫຍັງເນາະ. ແລ້ວບັດນີ້ລາວກໍວ່າຊິລອງມາໃສ່ປຸ໋ຍ ເພື່ອປີນີ້ຊິໄດ້ເຂົ້າຫຼາຍກວ່າປີກ່ອນໆພຸ້ນເນາະ. ກໍບໍ່ຮູ້ຄືກັນ ລາວກໍໄປຊື້ປຸ໋ຍ ເປັນປຸ໋ຍຄືອັນຂອງຄອບຄົວນຸ່ນໃສ່ຢູ່ນາຫັ້ນແຫຼະເນາະ. ເຮົາໃສ່ຢູ່ພຸ້ນກໍງາມໆ ເຂົ້ານາຂອງນ້ານຸ່ນ. ລາວໃສ່ອັນປຸ໋ຍຕາກະຕ່າຍນີ້ ງາມແທ້ງາມວ່າພີ່ນ້ອງເດ້. ນີ້ເນາະ ປຸ໋ຍຕາກະຕ່າຍ ຕາກະຕ່າຍບິນ ເຂົ້ານາງາມແທ້ງາມວ່າພີ່ນ້ອງ. ໂອ້ ຈົນຂຽວໂຍງຈັ່ງຊັ້ນເນາະ ເປັນຊຸມເປັນຊຸມ. ອັນນີ້ເຮົາປູກບັກນ້ອຍໆເນາະ ຕອນປູກນາແມ່ນນຸ່ນກໍມາຄືກັນເນາະ ມາປູກ ປູກນ້ອຍໆ ເບິ່ງເດ້. ໂອ້ຍ ຕົວຂຽດໂດດ ເບິ່ງໃຫ້ມັນແຕກ ແຕກແລ້ວຫຼາຍແທ້ວ່າເນາະ ເຂົ້າເຂົາ ບາດຂອງຕົວເອງຫັ້ນນະ ປູກຫຼາຍແລ້ວມັນບໍ່ແຕກບໍ່ເອີຍ ແມ່ນຫຍັງຢູ່ນາເທິງ ເປັນຍ້ອນມັນແກ່ ຮູ້ບໍ່ ບໍ່ຮູ້ເນາະ. ຂອງອັນນ້າບ່າວນຸ່ນຫັ້ນນະ 20 ປາຍມື້ແລ້ວແມ່ນລາວອັນປູກແລ້ວເນາະ ແຕ່ວ່າຂອງເຮົານີ້ມັນ 45 ມື້ແລ້ວເຮົາຈຶ່ງໄດ້ປູກເນາະ. ແລ້ວເຂົ້າມັນກໍຄ່ອນຂ້າງແກ່ເລີຍແຫຼະ ຂອງເຮົາຢູ່ເທິງພຸ້ນ. ໂອ້ ເຂົ້ານາຂອງນ້າບ່າວນີ້ຖືວ່າແບບງາມສຸດໆເນາະ ຂຽວ ຂຽວອຸ້ມທຸ່ມ ຂຽວກະຈີ ອັນນີ້ແຫຼະ. ອໍ ເນາະ ຄວາມງາມ ຄວາມງາມ ສຸດຍອດ. ນີ້ ນ້າສາວນຸ່ນໄປໂລະທາງຄັນນາແຖວນັ້ນເນາະ ຊິຫວ່ານປຸ໋ຍລາວວ່າ. ຂອງເຂົາລະວ່ານ້ຳເຕັມອອກລອກຈັ່ງຊີ້ເນາະ ບາດຂອງເຮົາບ່ອນໃດກະເປ່ເພ. ວ່າຊິພາກັນມາຫວ່ານປຸ໋ຍຫັ້ນໂລດ ຊອກເກັບຜັກ ຫັກໜໍ່ເນາະ ຫາແນວຢູ່ແນວກິນຢູ່ນາພີ້ແຫຼະ. ໂອ້ ຝັ່ງນັ້ນນີ້ເຂົາປູກໝາກເດືອຍງາມແທ້ງາມວ່າ. ເບິ່ງນາທີ່ແບບວ່າໃສ່ປຸ໋ຍຕາກະຕ່າຍບິນ ກັບນາທີ່ບໍ່ໃສ່ປຸ໋ຍເດ້. ປຸ໋ຍລາວຫາກະຊື້ມາ ເປັນປຸ໋ຍຄືຂອງເຮົາຫັ້ນເລີຍ ເປັນປຸ໋ຍຫຍັງບໍ່ຮູ້ແຫຼະພີ່ນ້ອງ ຮູ້ແຕ່ວ່າ 9.5 ກຣາມ ປະມານນີ້ເນາະ. ເຂົາຂຽນເປັນພາສາອັງກິດໝົດ ບໍ່ອ່ານເດ້. ນ້ານຸ່ນ ແມ່ຍິງລາວ ເປັນຄົນດຸໝັ່ນ ຖາງຄັນນາໄປແລ້ວ. ວ່າຕົວເອງຊິມາລ້າໆ ມາຊອກກິນເນາະ ແຕ່ວ່າມາເບິ່ງສະພາບແລ້ວ ມັນຕຶບຈັ່ງຊີ້ ຕັດໃຈບໍ່ໄດ້ເນາະ. ແມ່ນຄົນດຸໝັ່ນເດ້ນ້ານຸ່ນຫັ້ນ. ຜ່າເຂົ້າໆເນາະ ຖາງລຽບໆ ແຈດໆ ໂອ້ຍ ຄັກໆໆ. ຄັນນາໃນສະໄໝກ່ອນນີ້ ສ່ວນຫຼາຍກໍແມ່ນຈະຖາງຈະນີ້ໝົດພີ່ນ້ອງ ຖາງແລ້ວກໍເດ້ ນຸ່ນນີ້ ນຸ່ນແຫຼະ ຄືນ້ານຸ່ນນີ້ເລີຍ. ດຽວນີ້ກໍໄຄແດ່ ມີທາງເລືອກຫຼາຍເນາະ. ຜູ້ໃດທີ່ໝັ່ນຕົບຄັນນາເນາະ ໝັ່ນແປງຄັນນາ ເຂົາເຈົ້າຈະພົ່ນຢາຂ້າຫຍ້າເນາະ. ຜູ້ໃດທີ່ແບບວ່າມີຈັກຕັດຫຍ້າ ເຂົາເຈົ້າກໍຈະເອົາຈັກຕັດຫຍ້າມາຕັດເນາະ. ຜູ້ໃດບໍ່ມີ ໄດ້ຖາງເຮັດແນວນີ້ແຫຼະເນາະ. ໄດ້ຖາງແລ້ວກໍໂຫບເນາະ ປະຢູ່ຄັນນາ. ຕຶບເບິດແຫຼະ. ອັນນີ້ເປັນນາທີ່ບໍ່ໃສ່ຫຍັງເນາະ ນານີ້ມັນຢູ່ຕິດກັນນີ້ ພີ່ນ້ອງເບິ່ງຄວາມແຕກຕ່າງເດ້ ແບບນີ້ເລີຍ. ອັນນີ້ແຫຼະສາເຫດທີ່ແບບວ່າ ນ້າສາວນຸ່ນວ່າບໍ່ຢາກມາເຮັດນາອັນນີ້ນະ ມັນບໍ່ງາມຫັ້ນນະ. ແລ້ວກໍລາວກໍບໍ່ໃສ່ປຸ໋ຍໃສ່ເອີຍແມ່ນຫຍັງແດ່. ເລີຍເປັນແບບຊີ້. ນຸ່ນອັນຈະພາພີ່ນ້ອງມາຊອກເຫັດປວກແຖວນີ້ນະ ເຫັດປວກເຫັດຂົນເນາະ ບາງເທື່ອມີ. ຍ່າງເລາະໄປເລື້ອຍໆເນາະ ຈວບຫຍັງກໍເກັບໄປ ແຖວປ່ານີ້ແຫຼະ. ໂອ້ ເດ້ ຈວບໜໍ່ແລ້ວ ໜໍ່ໄມ້ສູງໆແບບນີ້. ອັນສູງບໍ່ເກັບເທື່ອ ເກັບອັນຕ່ຳນີ້ກ່ອນ. ເອີຍ ແບບນີ້ແຫຼະແຊບນະ ໜໍ່ນະ ປອກເນາະ. ໂອ້ ອັນນີ້ໄດ້ບໍ່ເນາະ? ໂອ້ ມີໂຕແມງໄດ໋ນີ້ ເດໆ ມັນມາກັດນີ້. ເຮົາລອງຜ່າເບິ່ງກ່ອນເດ ມັນກັດຈັ່ງຊີ້ເນາະ. ຕ້ອງມີໂຕບົ້ງໂຕຫຍັງຫັ້ນຢູ່ໃນຫັ້ນນະເດ. ອັນນັ້ນກໍມີເດຫັ້ນນະ. ໂອ້ຍ ມີໜໍ່ໄມ້ ເຮົາວ່າເຮົາຢາກກິນໜໍ່ໄມ້ເດ້ ພໍດີເລີຍເດ້. ໜໍ່ໄມ້ອັນນີ້ແຊບສຸດຢູ່ໃນແບບ ຢູ່ໃນປ່ານີ້ ປ່າອາເມຊອນຂອງເຮົາ. ເຮົາຈະເອົາ ເຮົາຈະເລືອກດວງງາມໆ ດວງນ້ອຍໆເນາະ ມັນຕົ້ມງ່າຍ ພີ່ນ້ອງ ແມ່ນອື່ນດອກ. ນີ້ ດວງນ້ອຍໆຊີ້. ຕົ້ມແລ້ວໄດ້ກິນໄວວ່າຊັ້ນຊະ. ນີ້ ເຮົາຊອກເກັບໜໍ່ ສ່ວນຫຼາຍເຂົາເກັບໜໍ່ແບບນີ້ແຫຼະແຊບນະ. ໂອ້ຍ ນີ້ເຮົາຈວບຂອງພິເສດ ໂອ້ຍ ຂອງດີເດີນີ້ ເດ ອັນມັນລົກກັດໜໍ່ໄມ້ນີ້ນະ. ອັນນີ້ກໍແຊບຄືກັນເດີ ແມງອັນນີ້ນະ ແມ່ຂ້ອຍມັກກິນ. ໂອ້ຍ ມັນຊິບິນໃນນີ້ ໂອ້ຍ ໂອ້ຍ ມັນກັດນຸ່ນເດ ລົກເກາະນຸ່ນ. ເອີ ແມງອັນນີ້ແຫຼະຄັກ ຄັກສຸດ ມັນລົກເຈາະໜໍ່ໄມ້ນີ້ນະ. ແລ້ວກໍບວກມີແມງອັນ ມີບົ້ງມີຫຍັງນະເນາະ. ເອີ ໄດ້ແນວກິນແລ້ວເດ້ ຂອງແຊບເນາະ ບໍ່ແທ້ບໍ່ວ່າໄດ້ ບໍ່ໄດ້ກິນໄດ໋ນີ້. ໂອ້ ມັນຈັບນຸ່ນບັກດີໆ. ຫຼັງຈາກທີ່ແບບວ່ານຸ່ນໄດ້ໜໍ່ໄມ້ແບບອັນນີ້ຫັ້ນນະ ຊິລອງແບບເບິ່ງຢູ່ໃນມັນເດ. ເມື່ອກີ້ມັນສັບມາໜ້ອຍໜຶ່ງເນາະ ວ່າມັນມີໂຕດ້ວງບໍ່ ມີໂຕບົ້ງຫັ້ນນະ ໂຕບົ້ງກິນໜໍ່ຫັ້ນນະ. ບາງເທື່ອມັນມັກມີໂຕບັກໃຫຍ່ແຊບກວ່າ. ໂອ້ ມີແທ້ພີ່ນ້ອງເດ້ ນີ້ ມັນຍັງບໍ່ໃຫຍ່ເທື່ອ ແຕ່ວ່າສ່ຳນີ້ກໍໃຫຍ່ແລ້ວໄດ໋ນີ້. ແນ່ ໂຕດ້ວງໜໍ່ເຂົາເອີ້ນນະ ແຊບເດີພີ່ນ້ອງ. ໂອ້ຍ ເສຍດາຍ ມັນມີແຕ່ອັນດຽວນີ້. ດຽວໃສ່ຖົງກ່ອນ ຂອງແຊບເນາະ. ມີແມງອັນນີ້ເຮົາກໍຫັກອັນນີ້ເດ້. ມັນເອົາຖົງມາສອງໜ່ວຍພຸ້ນນະ ມັນຊິມາຊອກກິນເນາະ. ໃສ່ແມງໄມ້ ແຖວນີ້ເຜື່ອຍັງມີເນາະ. ໂອ້ ບໍ່ມີຫຍັງລະ. ໂອ້ ຄັນວ່າດົນແລ້ວຫາກໍມາຜ່າຊີ້ເນາະ ບາງເທື່ອອັນມັນມີແບບໂຕໃຫຍ່ຫັ້ນນະເດ້. ອັນນີ້ເປັນໜໍ່ກົງ ໜໍ່ນ້ອຍໆ. ນີ້ນຸ່ນໄປຫາໂຕທີ່ແບບວ່າມັນຕາຍແບບຊີ້ເນາະ ເຜື່ອມັນມີໂຕແບບດ້ວງເນາະ ດ້ວງໜໍ່ໄມ້ເດ້. ອັນນີ້ເດ້ ອັນນີ້ບໍ່ຄ່ອຍປານໃດ. ຄັນມີກໍຍັງນ້ອຍເນາະ ຄັນບໍ່ມີກໍມັນເນົ່າແບບວ່າມີອັນແມງມາເຈາະເນາະ. ອັນນີ້ແມ່ນແມງມາເຈາະຊື່ໆ. ເບິ່ງອັນນີ້ເນົ່າລະ. ຄັນມີໜ້າຈະໃຫຍ່ ຄັນບໍ່ມີ ໂອ້ ພີ່ນ້ອງ ເຫັນບໍ່? ເຈີຂອງແທ້ແລ້ວຈ້າ ນີ້. ໂອ້ ອັນນີ້ແຫຼະຂອງແທ້ນະ ດ້ວງໜໍ່ໄມ້. ໂອ້ໂຫ ໂຕໃຫຍ່. ໂອ້ ອຸ້ຍ ນີ້ ອັນນີ້ເຂົາເຈົ້າມາຊອກກິນເດີ ຍາມນີ້ນະ ມັນແຊບພີ່ນ້ອງ. ນີ້ ໂຕແບບບັກໃຫຍ່. ໂອ້ຍ ເຈີຂອງແທ້ແລ້ວ. ມີອີກ. ເຫຼັ້ມໜຶ່ງຈະມີໂຕດຽວພີ່ນ້ອງ. ເມື່ອກີ້ອັນນ້ອງຈວບທຳອິດຫັ້ນນະ ມັນຍັງກິນບໍ່ຫຼາຍເທື່ອເນາະ. ມັນ ເຫຼືອນັ້ນກໍຄືແມ່ນໜໍ່ຊື່ໆ ເຮົາກໍຈະມາປອກໜໍ່ ແຕ່ວ່າຍັງໄດ້ບໍ່ຫຼາຍ ດຽວໄປລົງຊອກຫັກໜໍ່ກ່ອນເນາະ ແລ້ວກໍເຮົາຈະມາປອກກັນ. ອໍ ໄດ້ຂອງແຊບສອງສາມໂຕແລ້ວກໍດີໃຈ. ດຽວໃຫ້ພີ່ນ້ອງເບິ່ງແບບຈະໆ ອັນນີ້ມັນຍັງນ້ອຍຢູ່ ມັນຫາກໍເຂົ້າໄປ ອັນນີ້ແບບມັນກິນແລ້ວ ອັນບັ້ງອັນນີ້ຈົນຕາຍໝົດແລ້ວ ໃຫຍ່. ຄັນໄດ້ປະມານ 10 ໂຕນີ້ແບບໝົກນະ ແຊບພີ່ນ້ອງ. ອັນດວງຍາວໆນີ້ເຮົາກໍຈະຫັກເນາະ ເຮົາຊິເອົາເມືອເຮັດໜໍ່ໄມ້ຖົງ ປະໄວ້ກິນຍາມແລ້ງ. ໂອ້ ໂອ້ຍ ສະຊາຍມັນຈະໜໍ່ເດ້ ແບບແຖວໃນນີ້ນະ ມັນມີຢູ່. ນີ້ ຢູ່ນີ້ມີສອງ ສາມອັນນີ້ ໂອ້ຍ ອອກບໍ່ລຳບາກແຮງ. ໂອ້ ໜໍ່ໄມ້ ໜໍ່ໄມ້ ລະດູໜໍ່ໄມ້ພີ່ນ້ອງ. ສະບາຍຢ່າງໜຶ່ງເດີ ຜ້າມັນຍາວ ສັບເບື້ອງໃດກໍໄດ້. ໂອ້ຍ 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 ປ້າ ອັນຄາຢູ່ໜໍ່ນະ ເຕັມມືເລີຍ. ອັນນີ້ແບບຍັງນ້ອຍໆຢູ່ ຈົ່ງປະໄວ້. ໂອ້ຍ ຍັງມີອັນຢູ່ລຸ່ມເດ ມັນອອກຈອມນີ້ພີ່ນ້ອງເດ. ຖ້າຍາມບໍ່ມີນະ ເຮົາຄວັດໝົດແຫຼະ ແບບນີ້ນະ ຂຸດເອົາຢູ່ໃນ. ແຕ່ຍາມນີ້ມັນຫຼາຍ ເຮົາກໍຈົ່ງປະໄວ້ໃຫ້ຄົນອື່ນແດ່ເນາະ. ໂອ້ຍ ເກືອບລົ້ມພີ່ນ້ອງເອີຍ. ໄດ້ຫຼາຍຊະບໍ່ເນາະ. ຫັກໄປຫັກມາຕົກເຫວພີ່ນ້ອງ. ເອີ ລົງມາຫັກໜໍ່ຢູ່ລຸ່ມພີ້. ໂອ້ ຢູ່ແຖວນີ້ມັນຈະຊຸມໜໍ່ໝົດ. ໂອ້ຍ ໄດ້ໂຍນຂຶ້ນ. ແຖວນີ້ເປັນຊຸມໜໍ່ທີ່ແບບແຊບເດ້. ໂອ້ໂຫ ແຕ່ວ່າມັນເອົາລຳບາກພີ່ນ້ອງເອີຍ. ລົງນີ້ຜ້າແມ່ງຕົກຢູ່ເທິງໝົດ ມີແຕ່ຖົງລົງມານີ້ນະ. ເດ້ ແຖວນີ້ກໍແມ່ນແຕ່ໜໍ່ເນາະ. ໂອ້ຍ ຫັກເອົາເລີຍ. ອໍ ໂຫ ເຮັດແນວໃດເອົາບາດນີ້. ໂອ້ ແຖວນີ້ແບບ ເປັນໜໍ່ນີ້ມັນຢູ່ບົນຕາຝັ່ງນະພີ່ນ້ອງເດ້ ສູງໆແບບຊີ້ເນາະ. ອັນນັ້ນກໍເບິ່ງເດ້ ມັນກໍລຽບຈະຂຶ້ນໄປທາງເທິງພຸ້ນ. ຄັນເອົາຜ້າລົງມານີ້ຕັດໄດ້ໝົດເດ້ເນາະ ແຕ່ບໍ່ມີຜ້າເດ້. ແຖວນີ້ ໂອ້ ແມ່ນແຕ່ໜໍ່ໄມ້ ແຕ່ວ່າອັນນີ້ໜໍ່ໄມ້ອັນນັ້ນ. ໂອ້ ຄືຊິມີບົ້ງເວີຍ ແບບຊີ້ນະ. ໂອ້ ໂອ້ຍ ແຖວລຸ່ມນີ້ມັນຕິດຫ້ວຍເດ້ພີ່ນ້ອງ. ມັນຫາກໍລົງມາມື້ນີ້ໄດ໋. ເຮີ້ຍ ໜ້າກົວມາກເດ້. ແມ່ນແຕ່ໂງ່ນຫີນຢູ່ຊີ້. ເບິ່ງອັນໜໍ່ໄມ້ຊຸມທີ່ເຮົາເອົານີ້ນະ ຄວາມສູງຢູ່ບົນຕາຝັ່ງພີ່ນ້ອງ. ໂອ້ ເດ້ ແຖວນີ້ມັນ ໂອ້ ຄືຊິມີອັນງູ. ກົວ ກົວ ໄປ ໄປ ໄປ. ໂອ້ຍ ຮອດແລ້ວ ຮອດເທິງລະ. ມາພີ່ນ້ອງ ເອົາໜໍ່ມາແລ້ວເນາະ ມາປອກໜໍ່ໄດ້ນີ້. ໂອ້ຍ ວ່າເອົາຖົງໂຍນໄປ ປອກໜໍ່ໃສ່ຖົງໃຫຍ່ນີ້ລະ. ໄວ້ກິນລະດູແລ້ງເນາະ. ໃຫຍ່ແບບສະໃຈສຸດໆ. ນານຸ່ນຍັງໄປດູຫວ່ານປຸຍເນາະ ຍັງແປງຄັນນາຢູ່. ເປັນຄົນທີ່ແບບດຸໝັ່ນສຸດໆ ຄືແມ່ນຸ່ນເປຍເລີຍ. ແມ່ນຸ່ນກໍເປັນຈັ່ງຊັ້ນ ບໍ່ຊ່າງຢູ່ດີໆ ເປັນອ້າຍນ້ອງທີ່ແບບວ່າຕົງກັນເປະ ດຸໝັ່ນ ຫາເງິນກໍດຸໝັ່ນ ເຮັດຫຍັງກໍດຸໝັ່ນ. ຈະລ້າງໃຫ້ສະອາດ ແລ້ວກໍມາລ້າງຢູ່ເຮືອນອີກຮອບໜຶ່ງ ແລ້ວຈຶ່ງຕົ້ມ. ອັນນີ້ຕັດສັ້ນໂພດ ປາຍມັນລະ. ນ້ອງມາ ນ້ອງອາ ນ້ອງອາ ເລື່ອງເຈົ້າໄດ້ຕົ້ມເຄື່ອງແບບລ້າງສະອາດເຄື່ອງ. ເຮີ້ຍ ກ້ວຍຕົ້ມແມ່ ດັງກີ້ ກ້ວຍຕົ້ມກັນແຊບກັນຣາກະຊວງ ໄປດູລວຍຈະລວຍອົມນີ້. ໂອ້ ນານອັດ ອັດນ້ຳ ທີ່ລຳສຸດ ອັນດັບໜຶ່ງເລີຍ ຕະບັງ ຕາມລຳ ອັນດັບໜຶ່ງ ຄວາມແຊບ ເຈີໝາກນາວກະລຳ ຕ້ອງຄວາມມາກວ່າຈຸ້ຍ ໝົດແວັກນີ້ກໍຢູ່ແປ້ງ. ຮະ ອັນນີ້ແບບໜໍ່ມັນປັ່ນດີ ແລ້ວກໍມັນຢາກແຂງໜ້ອຍໜຶ່ງນະ ຕົ້ມແລ້ວມັນແຊບ ກອບ ຄືແບບບ່ອນອື່ນຫັ້ນນະ ກໍຕົ້ມແລ້ວມັນມັກບໍ່ຈືດຫັ້ນນະ ເຮົາກໍເລີຍແບບມາຫາແຕ່ຕົ້ນນີ້ແຫຼະ ທີ່ແບບແຊບທີ່ສຸດ. ແຕ່ກ່ອນນຸ່ນຍັງນ້ອຍນີ້ ມາປີນຂຶ້ນບ່ອນສູງໆຫັ້ນນະ ໂຕມັນປົ່ງຫັ້ນນະ ນ້ອຍໆຈັ່ງຊີ້ເນາະ ເຮົາໄດ້ຕັດເອົາມາໝົດແຫຼະ. ມັກສຸດໜໍ່ໄມ້ເນາະ ສາວລາວ ຜູ້ໃດທີ່ແບບວ່າເອົາເມຍຄົນລາວຈະຮູ້ເລີຍ ຄົນລາວເຮົາເມນູໜໍ່ໄມ້ນີ້ມັນຂາດບໍ່ໄດ້ເນາະ ມັກກິນ. ມາລ້າງຢູ່ນີ້ດີໆໜ້າ ແລ້ວມາອັດນ້ຳ. ນ້ອງ ມາເດີ ເກັບຜັກຕາມຄັນນານຳກັນເນາະ. ຍາມນີ້ກໍຄືເຮົາຈະເລາະເກັບຜັກນອກນີ້ ຫຼືວ່າຜັກໃບບົວບົກເນາະ ແລ້ວກໍຜັກຫອມແປ້ນຕາມຄັນນາຈັ່ງຊີ້ ຈະມາສຸບ ແລ້ວກໍແກງໜໍ່ ເຂົ້າກັນ ແຊບໆ. ຍາມນີ້ລະແມ່ນແບບນີ້ລະ ມາຫາຢູ່ຫາກິນ ເບິ່ງຜານີ້ເນາະ ຫັກໜໍ່ແລ້ວ ແລ້ວກໍມາເລາະຊອກເກັບຜັກຫອມແປ້ນ ຜັກນອກເນາະ ຜັກນອກເອົາໄປສຸບໃສ່ຜັກຫອມແປ້ນ ຜັກຫອມແປ້ນນີ້ແກງໃສ່ໜໍ່ໄມ້ ແລ້ວກໍບວກກັບເອົາຜັກເນົ່າໃສ່ເນາະ ແຊບ. ສຸບຜັກຫວານບໍ່ຍາມນີ້ເນາະ ປີກາຍປີກ່ອນນີ້ມີຢູ່ຜັກຫວານ ປີນີ້ມາກໍບໍ່ມີແລ້ວ ເຂົາດຸດແຖວນັ້ນແລ້ວກໍມັນຕາຍເດ້ ເຂົາປູກຫຼາຍປີເນາະ ເຂົາເລີຍຕາຍ. ເລາະເກັບຈັ່ງຊີ້ແຫຼະພີ່ນ້ອງ ວິຖີຊີວິດຄົນຊົນນະບົດເນາະ ມື້ທີ່ບໍ່ມີວຽກຊັ້ນຊະ ມື້ທີ່ແບບວ່າໄຮ່ກໍແລ້ວ ນາກໍແລ້ວ ວຽກອີ່ຫຍັງກໍແລ້ວ ເຮົາກໍມາຫາຢູ່ຫາກິນຕາມທຳມະຊາດຈັ່ງຊີ້ເນາະ ມາຊອກໜໍ່ໄມ້ ເກັບຜັກຫັກໜໍ່ ອັນນີ້ແຫຼະທີ່ມາຂອງເກັບຜັກຫັກໜໍ່ນະ. ມືເກັບເລີຍ. ຂາຍັງບໍ່ກ່ອງ. ໄດ້ແບບນີ້ເຮົາກໍຈະເອົາມາລ້າງໃສ່ຖົງ ບ່ອນໃດແບບນ້ຳເລິກໆ ເຮົາກໍລ້າງ ແບບນີ້ນ້ຳບໍ່ເລິກບໍ່ໄດ້ລ້າງ. ຕອນນີ້ກໍຄືມານັ່ງພັກຜ່ອນແລ້ວ ຮ້ອນພີ່ນ້ອງເນາະ ບຶດຝົນຕົກ ບຶດຟ້າແດດ ໂອ້ຍ ບັນຍາກາດແບບນີ້ຕັ້ງບໍ່ມັກຈັກໜ້ອຍເນາະ. ຄັນຊິແດດກໍແດດໝົດມື້ ຄັນຊິຕົກກໍຕົກໝົດມື້ຊະເນາະ. ມື້ນີ້ກໍພາພີ່ນ້ອງເນາະມາສົ່ງໜ້າຂອງນຸ່ນເນາະ ຫວ່ານປຸຍເຂົ້ານາໃຫ້ມັນງາມຊະ ເພາະວ່າລາວບໍ່ເຮັດນາໄປປະມານ 2 ປີ ຍ້ອນເຂົ້ານາບໍ່ງາມເນາະ. ມາປີນີ້ມາເຮັດຄືວ່າເຫຼືອງໆເນາະ ແລ້ວກໍເລີຍມາສົ່ງລາວຫວ່ານປຸຍ ບໍ່ຮູ້ວ່າຕໍ່ໄປຊິງາມບໍ່ເນາະ ກໍລອງໄປ ເພາະວ່າເປັນແຖວນາທີ່ແບບວ່າມັນດິນຄ່ອນຂ້າງຈະແດງໆ ຈັ່ງຊັ້ນເນາະພີ່ນ້ອງ. ມື້ນີ້ກໍມາຫາຢູ່ຫາກິນເນາະ ສົ່ງໜ້າກໍບໍ່ໄດ້ມາ ແບບຊິມາສົ່ງລາວ ຊິຢູ່ຕູບຖ້າບໍ່ເດີ ກໍໄປເລາະເກັບຜັກເນາະ ຫັກໜໍ່ ຜັກກໍໄດ້ຖົງໜຶ່ງນະ ນີ້ ໜໍ່ກໍໄດ້ຖົງໜຶ່ງພີ່ນ້ອງ. ຄັນບໍ່ໝັ່ນບໍ່ໝານກໍຄືຊິບໍ່ໄດ້ປະມານນີ້ເນາະ. ໜໍ່ນີ້ເອີຍ ເປັນຕາແຊບ ເປັນໜໍ່ທີ່ແບບວ່າ ນ້າສາວນຸ່ນກໍບອກວ່າແຊບທີ່ສຸດໃນຈຳພວກໜໍ່ທີ່ແບບວ່າຢູ່ແຖວນັ້ນຫັ້ນນະ. ມັນຄ້າຍໆໜໍ່ໄລ່ພີ່ນ້ອງເນາະ ແຕ່ວ່າມັນດວງໃຫຍ່ຊື່ເນາະ. ເຮົາຕົ້ມຄືຈືດບັກດີໆ ກິນບັກແຊບໆ ແຕ່ກີ້ຕອນນຸ່ນຍັງນ້ອຍນະ ຄັນວ່າແບບໄປໄຮ່ໄປຮົ້ວໄປສວນ ກັບມານີ້ຕ້ອງມາປີນຂຶ້ນອັນຕົ້ນໜໍ່ຫັ້ນນະ ບ່ອນສູງໆຫັ້ນ ໄປເລາະຫັກດວງນ້ອຍໆຫັ້ນນະ ມາເນາະ ມາຕົ້ມ ຕຳແຈ່ວເນາະ ຈ້ຳແຈ່ວກິນ. ຜູ້ໃດທີ່ແບບວ່າຄິດວ່າຢາກຈະເປັນເຂີຍລາວເນາະ ຕ້ອງກິນໜໍ່ໄມ້ໃຫ້ເປັນກ່ອນເນາະ ເພາະວ່າສາວລາວສ່ວນຫຼາຍກໍຄືມັກກິນໜໍ່ໄມ້ ເມນູແມ່ນໜໍ່ໄມ້ນີ້ແມ່ນຂາດບໍ່ໄດ້ແທ້ໆເນາະ. ບໍ່ວ່າແຕ່ອັນຢູ່ໃນຊີວິດຈິງ ຫຼືວ່າຢູ່ໃນວິດີໂອເນາະ ເພາະວ່ານຸ່ນເຫັນຫຼາຍຄົນທີ່ແບບວ່າເປັນອັນສະໃພ້ໄທນີ້ ນຸ່ນເຫັນເຂົາເຈົ້າມັກກິນແກງໜໍ່ເນາະ ຄືແບບຄອບຄົວນຸ່ນນະ ເກືອບວ່າອັນອາທິດໜຶ່ງເນາະ ອາທິດໜຶ່ງມີເຈັດມື້ ກິນໄປແລ້ວຫ້າມື້ເນາະ ຍັງເຫຼືອສອງມື້ທີ່ບໍ່ກິນ ປະມານນີ້ເນາະພີ່ນ້ອງ. ມື້ນີ້ກໍໄດ້ພາພີ່ນ້ອງເນາະ ມາເບິ່ງແນວວິຖີຊີວິດຂອງຄົນບົນດອຍເນາະ ວ່າເຂົາເຈົ້າເຮັດຫຍັງຍາມນີ້ ເຮັດອີ່ຫຍັງແດ່ ລະດູການນີ້ເຮັດຫຍັງແດ່ເນາະ ກໍປະມານນີ້ພີ່ນ້ອງ. ກໍຖືວ່າຄລິບວິດີໂອນີ້ກໍຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ຂໍອະນຸຍາດຖ້າໜ້າ ແລ້ວກະບຶດໜຶ່ງໜ້າມາແລ້ວວຽກ ແລ້ວກະຈະກັບບ້ານແລ້ວເນາະ. ບາຍບາຍ.